ມື້ນີ້ຊິພາມາເບິ່ງກິດຈະກຳປະຈຳວັນຂອງບ່າວລອຍຄຳ ຫຼັງຈາກທີ່ມາແຕ່ທຳງານຢູ່ໄທ. ມື້ນີ້ໄດ້ອອກມາສວນ ຫຼືວ່າສວນຢາງຂອງບ່າວລອຍຄຳເອງ ພີ່ນ້ອງເອີຍ. ນີ້ກໍຈະເປັນພາບບັນຍາກາດແຕ່ລະມື້ທີ່ບ່າວລອຍຄຳອອກມາຢູ່ໄຮ່ຢູ່ສວນ ມາຫົດເນາະ ຕົ້ນຢອກຕົ້ນຢາງ. ເຫັນໃຫຍ່ໆນີ້ກໍຈະເປັນຕົ້ນລານ. ຕົ້ນລານນີ້ຫາເບິ່ງໄດ້ຍາກເດ້ ຖືວ່າຢາກສູນພັນໄປຫຼາຍແຫຼະ ແຕ່ວ່າກະຍັງເຫັນຢູ່ເນາະ ໃນສວນນີ້ກໍໄດ້ ເພາະວ່າພໍ່ເຖົ້າເພິ່ນບໍ່ໄດ້ເອົາອອກຈາກສວນເນາະ ເພິ່ນປ່ອຍໄວ້ໃຫ້ເປັນເອກະລັກເພິ່ນວ່າ. ມັນບໍ່ຄ່ອຍໄດ້ພົບເຫັນແລ້ວ ທີ່ເອົາອອກໄປກະເສຍດາຍ ເອົາໄວ້ໃຫ້ລູກໃຫ້ຫຼານເບິ່ງ. ກໍຈະປະມານນີ້ພີ່ນ້ອງເອີຍ. ໃຫຍ່ເດ້. ແຕ່ວ່າແດດຫຼາຍໂພດບ້ານເຮົາ. ໂອ້ ແຕ່ກໍແນ່ນອນຢູ່ແລ້ວ ໃນຊ່ວງທ່ຽງໆແບບນີ້ ກໍຕ້ອງມີໝາກມ່ວງສໍ ເອົາມາແລ້ວກໍມາເຮັດແຈ່ວຫວານກິນ ແຊບຄັກຂະໜາດເນາະ. ບ້ານບ່າວລອຍຄຳກໍນິຍົມກິນສົ້ມ ກໍຍ້ອນວ່າໝາກມ່ວງສໍນີ້ແຫຼະ ຜ່າເຟືອງແລ້ວກໍເອົາມາແລ້ວກໍຄຸຍກັບແຈ່ວຫັ້ນນະ. ອັນນີ້ກໍຈະເປັນຮູບພາບ ຫຼືວ່າຄລິບວິດີໂອທີ່ເຮົາເຮັດແຈ່ວເນາະ. ນີ້ກໍຈະເປັນ ໂອ້ຍ ຄາກ ອັນນີ້ກໍໄດ້ ປາແດກກໍບໍ່ຄ່ອຍມີນ້ຳປານໃດ ຈົກເອົາປາແດກໃນນີ້ລະ ຄັ້ນໃສ່ເນາະ. ເວົ້າມາໃນນ້ຳລາຍໄຫຼ ຂະໜາດກິນແລ້ວເລີຍຈັ່ງມາພາກນີ້ນະ. ອັນນີ້ເຖິງຂັ້ນຕອນກິນພີ່ນ້ອງເອີຍ. ຄລິບຂອງເຮົາກໍເດີນທາງມາເຖິງບັ້ນສຸດທ້າຍພີ່ນ້ອງເອີຍ. ເປັນຈັ່ງໃດກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງການແຈ້ງເຕືອນໃຫ້ແດ່ເດີ. ສຳລັບໃຜທີ່ເບິ່ງຊົມຈົນຈົບ ກໍຈະປະມານນີ້ແຫຼະເນາະພີ່ນ້ອງເນາະ. ບັນຍາກາດບ້ານເຮົາ ຂໍຂອບໃຈ.